ມື້ນີ້ກະມາພົບມາເຈີກັນອີກແລ້ວເນາະ. ມື້ນີ້ກໍຈະມາເວົ້າເລື່ອງກ່ຽວກັບເນາະ ຮ້ານຂາຍຍ່ອຍວ່າມັນເປັນ ສຳລັບນີ້ກໍເປັນຮ້ານຂາຍເນາະ ປົກກະຕິ ແຕ່ວ່ານີ້ຄືຫຼັງບ້ານ ແຕ່ວ່າທາງໜ້າກໍຄືມີເຄື່ອງຫຼາຍຢ່າງ. ມື້ນີ້ກໍຈະມາວ່າຮ້ານຂາຍຍ່ອຍເນາະ ມີຂໍ້ດີຂໍ້ເສຍຈັ່ງໃດ ເຮັດແລ້ວດີບໍ່ ຫຼືວ່າບໍ່ດີ. ຫຼາຍໆຄົນເນາະ ບາງຄົນກໍຢາກຈະເຮັດວ່າຮ້ານຂາຍເຄື່ອງງາມໆຈັກທີ່ໜຶ່ງເນາະ ຂາຍແລ້ວກໍຖືວ່ານະຄັບ ຂາຍແລ້ວກໍຊື້ມາ ຮູ້ສຶກວ່າຊີວິດງ່າຍໆເນາະ ຕື່ນມາຂາຍເຄື່ອງ ຫຼືວ່າແມ່ນຫຍັງສັກຢ່າງນີ້ແຫຼະ ຖືວ່າເປັນພາບຄວາມຝັນໃນໂລກໂຊຊຽວເນາະ. ແຕ່ວ່າຄວາມຈິງບາງເທື່ອມັນກໍບໍ່ໄດ້ມ່ວນປານນັ້ນເນາະ ຖ້າໃສ່ແທ້ໆເນາະ ໃສ່ແທ້ໆກໍຄື ມັນວຽກມັນກະບໍ່ໄດ້ໜັກ ຖ້າວ່າເຈົ້າຈະເຮັດຂາຍເຄື່ອງ ຫຼືວ່າຂາຍເຄື່ອງຍ່ອຍຕ່າງໆ ບໍ່ວ່າຈະເປັນຂາຍຂະໜົມ ຂາຍນ້ຳ ນ້ຳປາ ສະອິ້ວ ແມ່ນຫຍັງຕ່າງໆ ທີ່ວ່າເປັນເຄື່ອງໃຊ້ປະຈຳວັນເນາະ. ອັນນີ້ກໍຄືຖ້າຂາຍເນາະ ມັນໄດ້ຂາຍ ເພາະວ່າຮ້ານຂ້ອຍນະມັນຢູ່ໜ້າທາງ ແລ້ວກໍມີຫຼາຍໆຮ້ານເນາະ ທີ່ຢູ່ໃນຫ້ອມເຂົາອອກມາເນາະ ແລ້ວກໍມາຊື້ເຄື່ອງຈາກຮ້ານຂ້ອຍໄປຂາຍຕໍ່ ກໍຄືມັນສາມາດຂາຍໄດ້ເນາະ. ບໍ່ວ່າເຈົ້າຈະຢູ່ໜ້າທາງ ຫຼືວ່າເຈົ້າຈະຢູ່ໃນຫ້ອມ ຂໍພຽງແຄ່ເຈົ້າເປີດຮ້ານປົກກະຕິ ແລ້ວກໍລາຄາສິນຄ້ານະບໍ່ໜັກເກີນໄປ ມັນກໍສາມາດຂາຍໄດ້ຄືກັນ. ມັນກໍເປັນສິ່ງທີ່ດີເດ້ ເພາະວ່າຈະເປັນຂະໜົມນົມເນີຍ ແມ່ນຫຍັງຕ່າງໆທີ່ເອົາມານະ ມັນຖືວ່າສິນຄ້າມັນມີອາຍຸການໃຊ້ງານທີ່ຖືວ່າດີເນາະ. ບໍ່ວ່າຈະເປັນເຄື່ອງຂອງບໍລິສັດເບຍລາວ ເຄື່ອງແມ່ນຫຍັງຕ່າງໆ ຄືມັນເປັນສິ່ງທີ່ ເວົ້າງ່າຍໆ ຂ້ອຍຢູ່ນະຄອນຫຼວງ ຄືແບບສິນຄ້າແບບນີ້ນະ ມັນເປັນສິ່ງທີ່ວ່າຂາຍທົ່ວໄປເນາະ ບໍ່ໄດ້ມີຫຍັງເລີຍ ແບບຂາຍກໍສາມາດຂາຍໄດ້ເລີຍ ມັນປົກກະຕິເນາະ ຂາຍແບບສວຍງາມ ສະບາຍໆ ຄືຂາຍຈັ່ງໃດກໍໄດ້ເນາະ. ແຕ່ວ່າມັນກໍເມື່ອຍເນາະ ເວລາເຮັດວຽກອັນນີ້. ຂໍ້ດີເນາະ ມັນຂາຍໄດ້ ຖ້າສົມມຸດວ່າເຈົ້າຊື້ແບບສິນຄ້າມາ ມັນມີເລືອກຂາຍ ຖ້າເຈົ້າວ່າຈະຂາຍເປັນແພັກ ມັນກໍຈະໄດ້ກຳໄລໜ້ອຍ ແຕ່ວ່າເຈົ້າຈະຂາຍໝົດແພັກໄວ ມັນຂາຍໝົດແພັກມັນຈະໄວເລີຍ. ຖ້າເຈົ້າເລືອກທີ່ວ່າສິນຄ້າທີ່ວ່າເຈົ້າເລືອກຂາຍຍ່ອຍ ເອົາແບບງ່າຍໆ ເຈົ້າຊື້ມາ 10 ຂາຍ 12 ສົມມຸດວ່າແພັກໜຶ່ງມັນມີຢູ່ 24 ອັນ ເຈົ້າກໍຄູນໄປໂລດ 24 ເນາະ 24 ກິນກຳໄລ 2000. ຖ້າວ່າເຈົ້າຂາຍເນາະ ແບບງ່າຍໆນະ ບາງຄົນມັນກຳໄລ ເອົາກຳໄລໜ້ອຍນະ 2000 2000 24 ຕຸກ ເຈົ້າກໍໄດ້ນະ 48000 ກໍຄືມັນໄດ້ງ່າຍເນາະ. ແຕ່ວ່າຖ້າໄປທຽບກັບອັນອື່ນ ມັນກໍຢ່າງວ່າແຫຼະ ບາງວຽກບາງງານເນາະ ຖ້າຫາໄດ້ເງິນມື້ໜຶ່ງ 150,000 200,000 ມັນກະຖືວ່າເປັນຈຳນວນເນາະ ແຕ່ວ່າມື້ໜຶ່ງວ່າເຮົາຈະສະເລ່ຍໄດ້ເງິນຢູ່ປະມານນັ້ນ. ແຕ່ວ່າຖ້າເຮົາຂາຍເຄື່ອງຍ່ອຍ ເຮົາຕ້ອງເກັບເນາະ ບາດເລັກບາດນ້ອຍ ບາງອັນກໍ 2000 3000 ໄປ ອັນດີແດ່ ບາງອັນກໍໄດ້ 5000 ແຕ່ບາງອັນມັນກໍໄດ້ຂາຍຊ້າເນາະ. ຖ້າວ່າເກັບໄປນະ ມື້ໜຶ່ງເຮົາ ສະວ່າເຮົາສະເລ່ຍວ່າຈະໃຫ້ມັນໄດ້ 200,000 ສ່ຳກັບເຮັດວຽກປົກກະຕິ ເຮັດວຽກອັນນັ້ນ ເຮົາກໍຕ້ອງໄດ້ເລືອກສິນຄ້າມາຂາຍເນາະ ບາງອັນມັນໄດ້ກຳໄລໜ້ອຍ ແຕ່ວ່າຖ້າເຮົາມີຫຼາຍອັນເນາະ ປະປົນກັນໄປ ເຮົາກໍຈະໄດ້ແບບກຳໄລທີ່ຖືວ່າມັນດີຂຶ້ນ. ອັນນີ້ມັນກໍຖືວ່າຕ້ອງໄດ້ດຸໝັ່ນຂະຫຍັນໜ້ອຍໜຶ່ງ ບາງເທື່ອກໍເຈີລູກຄ້າເນາະ ສາລະພັດແບບ ບາງຄົນກໍບໍ່ຮູ້ວ່າມັນ ຄວາມຄິດເຂົາເປັນຈັ່ງໃດ ແຕ່ວ່າຄວາມຄິດເຮົານະ ບາງເທື່ອມັນກໍບໍ່ຖືກ ບາງເທື່ອກໍຢາກໄດ້ແນວນັ້ນ ຢາກໄດ້ແນວນີ້ ມັນກໍເກີນກວ່າທີ່ວ່າເຮົາຈະໃຫ້ບໍລິການ ເກີນກວ່າທີ່ເຮົາຈະຂາຍໃຫ້ໄດ້ເນາະ. ແຕ່ວ່າມັນກໍມີລູກຄ້າຫຼາກຫຼາຍຮູບແບບ ບາງແບບເຂົ້າມາກໍຖືວ່າດີ ເຂົ້າມາງ່າຍ ເຂົ້າໃຈຄົນ ເຮົາກໍຂາຍໄດ້ ຂາຍສະດວກ ອັນນີ້ມັນກໍດີໄປ. ແຕ່ວ່າຖ້າເຈີລູກຄ້າທີ່ວ່າຕ່າງອອກໄປເນາະ ເຮົາກໍຕ້ອງຮັບມືເນາະ ບາງເທື່ອກໍໃຈຮ້າຍ ບາງເທື່ອກໍຢາກຮ້າຍຢາກຫຍັງ ບາງເທື່ອກໍມັນຄວບຄຸມອາລົມຍາກເນາະ ບາງເທື່ອເຈີແບບນີ້ ບາງເທື່ອກໍຫງຸດຫງິດໄປເບິດມື້ແຫຼະ. ແຕ່ກໍບໍ່ເປັນຫຍັງ ມັນຜ່ານໄປແລ້ວກໍພະຍາຍາມເນາະ ບໍ່ຕ້ອງຄິດກັບມັນຫຼາຍ ຜ່ານໄປແລ້ວກໍຜ່ານໄປເລີຍ ອັນນີ້ກໍຖືວ່າຈະດີເນາະ. ເວລາເຮົາຂາຍເຄື່ອງແບບຈັ່ງຊີ້ນະ ມັນກໍດີເນາະ ເຮົາບໍ່ໄດ້ມີຫຍັງຫຼາຍ ສາມາດຈັດເຄື່ອງຈັດຂອງມາຫຍັງຕ່າງ ສິນຄ້າເຮົາໄດ້ລົງທຶນເນາະ ບາງອັນເຮົາກໍສາມາດເອົານຳພວກທີ່ວ່າເປັນບໍລິສັດເນາະ ເຂົາຈະມີລົດຂົນສົ່ງມາເລາະຖາມເຮົາວ່າເອົາສິນຄ້າຕົວໃດຕົວໃດລົງບໍ່ ອັນນີ້ກໍຄືມັນຈະສະດວກເນາະ ເຮົາສາມາດເລືອກລົງໄດ້ ບໍ່ວ່າຈະເປັນເຄື່ອງຂອງເບຍລາວທີ່ສາມາດສັ່ງຜ່ານແອັບຕ່າງໆໄດ້ ມັນສະບາຍເນາະ. ຖ້າວ່າເຈົ້າຢູ່ໜ້າທາງ ຢູ່ບ່ອນສະຖານທີ່ທີ່ວ່າລົດທົ່ວໄປເຂົາແລ່ນເນາະ ຖ້າວ່າຢູ່ໃນຫ້ອມເລິກໆ ອັນນີ້ກໍຈຳເປັນຕ້ອງໄປຫາຮ້ານຄ້າໃຫຍ່ທີ່ວ່າເຂົາຂາຍສົ່ງໃຫ້. ຖ້າວ່າເຈົ້າສະດວກເນາະ ມີພື້ນທີ່ເລັກໆນ້ອຍໆ ແຕ່ວ່າເຈົ້າຂາຍເຄື່ອງ ອັນນີ້ຖ້າວ່າໄດ້ຂອງເບຍລາວ ມັນກໍຈະໄດ້ພວກເປັບຊີ ເຄື່ອງດື່ມ ມາຫຍັງຕ່າງໆມາເນາະ ແລ້ວກໍເປັນ ວກປະເພດເບຍ ແມ່ນຫຍັງຕ່າງໆ ມັນຈະເອົາມາໃຊ້ງານມາຂາຍ. ອັນນີ້ຈະຖືວ່າເປັນສິນຄ້າປົກກະຕິ ແຕ່ວ່າເຈົ້າຕ້ອງເລືອກ. ຖ້າວ່າເຈົ້າເລືອກຜິດເນາະ ບາງສິນຄ້າມັນບໍ່ຄ່ອຍໄດ້ຂາຍ ກະຈຳເປັນຄືກັນ ເຈົ້າກໍຕ້ອງໄດ້ກິນເອງ ຖ້າບໍ່ກິນເອງມັນກະໝົດອາຍຸໄປເນາະ. ອັນນີ້ມັນກະມີຂໍ້ເສຍເລັກໆນ້ອຍໆນະ ແຕ່ວ່າມັນກະຂຶ້ນຢູ່ກັບປະສົບການເຮົາ. ຕອນແລກຂ້ອຍກະເຮັດມາແຕ່ຫຼາຍອັນເນາະ ຫຼາຍອັນກະຊື້ມາແລ້ວມັນບໍ່ໄດ້ຂາຍ. ຊ່ວງທຳອິດໄດ້ຂາຍກະມີ ແຕ່ວ່າຊ່ວງຫຼັງໆມັນບໍ່ໄດ້ຂາຍກະມີ. ມັນປ່ຽນໄປຕາມລູກຄ້ານະ ກຸ່ມລູກຄ້າຖ້າບໍ່ຖືກກຸ່ມນະ ມັນກະບໍ່ໄດ້ຂາຍ. ບໍ່ແມ່ນວ່າເຮົາຈະເລືອກແມ່ນຫຍັງມາຂາຍກະໄດ້ ມັນຕ້ອງເບິ່ງຄືວ່າເຮົາເໝາະກັບສິນຄ້າແບບໃດ ລູກຄ້າເຮົາເປັນກຸ່ມແບບໃດ. ຖ້າວ່າກຸ່ມຊົ່ວຄາວເນາະ ກະບໍ່ຄວນເອົາສິນຄ້າມາໄວ້ຫຼາຍ. ຖ້າເປັນແບບລູກຄ້ານະ ເຂົາເປັນພະນັກງານກໍ່ສ້າງ ເປັນແມ່ນຫຍັງຕ່າງໆ ຖ້າເຂົາເຮັດແລ້ວ ແລ້ວເຂົາໜີໄປຫັ້ນນະ ເຮົາກະຈະເສຍໄປ. ເພາະວ່າສິນຄ້າມັນຍັງຢູ່ກັບເຮົາ ມັນຍັງຂາຍບໍ່ໄດ້ໝົດເນາະ ສິນຄ້າເຮົາກະຈາຍອອກບໍ່ໝົດ ມັນກະຄືໜ້າທີ່ຂອງເຮົາ ມັນກະຕ້ອງໄດ້ຮັບຜິດຊອບ. ຖ້າວ່າສິນຄ້າຂາຍອອກໝົດແລ້ວ ມັນກະສະບາຍໄປ ເຮົາກະໄດ້ຕົ້ນທຶນຄືນ ແລ້ວກະໄດ້ກຳໄລມາ. ອັນນີ້ມັນກະມີງ່າຍມີຍາກເນາະ ແຕ່ວ່າສິ່ງທີ່ມັນຈະລຳບາກໜ້ອຍໜຶ່ງກະຄືເວລາເຮົາຂາຍນະ ເຮົາບໍ່ສາມາດໄປໃສໄດ້ເນາະ ບໍ່ສາມາດທີ່ວ່າຈະຖິ້ມຮ້ານໄປໄດ້. ອັນນີ້ມັນຄືຂໍ້ເສຍເນາະ. ຖ້າຖິ້ມຮ້ານໄປ ມັນກະອາດຈະຖືກລັກເຄື່ອງລັກຂອງແມ່ນຫຍັງໄປສາລະພັດ. ນອກຈາກວ່າຮ້ານເຈົ້າຈະສາມາດງັດລົງແລ້ວປິດໄດ້ເລີຍ ອັນນັ້ນມັນຈະສະດວກໜ້ອຍໜຶ່ງ. ແຕ່ວ່າຮ້ານຄ້າທີ່ມັນຂະໜາດບໍ່ສາມາດປິດໄດ້ທັນທີ ອັນນັ້ນມັນຈະລຳບາກໜ້ອຍໜຶ່ງ ມັນຕ່າງໄປເນາະ. ວ່າຈະໄປໃສມາໃສ ຈະເຮັດຫຍັງ ເວລາເຮັດຫຍັງຕ່າງໆ ມັນບໍ່ສາມາດເຮັດໄດ້ສະດວກເນາະ. ບາງເທື່ອຈະໄປຫັ້ນມານີ້ ບາງເທື່ອກະ ໂອ້ ຂາຍເຄື່ອງຂາຍຂອງໄປບໍ່ໄດ້. ຖ້າວ່າໄປເນາະ ມັນກະໃຊ້ຕົ້ນທຶນ ໃຊ້ແມ່ນຫຍັງຕ່າງໆເນາະ ບໍ່ວ່າໄປຫັ້ນໄປນີ້ ເຮົາບໍ່ໄດ້ໄປຟຣີເນາະ. ອອກຈາກບ້ານກະຄືມີຄ່າໃຊ້ຈ່າຍໂລດ. ຖ້າເຮົາຢູ່ເຮືອນຢູ່ບ້ານ ຂາຍເຄື່ອງຂາຍຂອງ ໂອກາດທີ່ເຮົາຈະໄດ້ຂາຍເຄື່ອງ ໂອກາດທີ່ເຮົາຈະຫາເງິນ ໂອກາດທີ່ຈະມີກຳໄລມັນຈະເພີ່ມຂຶ້ນ. ອັນນີ້ມັນກໍເປັນຂໍ້ດີຂໍ້ເສຍເນາະ ແຕ່ວ່າອັນແລກໆ ກໍແບບສະຫຼຸບງ່າຍໆເນາະ ໄດ້ຢູ່ກັບເຮືອນກັບຊານຕະຫຼອດ. ອັນນີ້ຖ້າມີຜູ້ເບິ່ງນຳກໍຖືວ່າຈະເປັນການດີ. ຖ້າວ່າໄດ້ເຮັດເອງກໍຈະເມື່ອຍໜ້ອຍໜຶ່ງ. ເວລາເຮັດເວລາຫຍັງ ເຮົາກໍກຳນົດເອົາວ່າເຮົາຈະຂາຍເຄື່ອງຈັກໂມງຫາຈັກໂມງ ມັນກໍມີຂໍ້ດີຢູ່ແລ້ວ. ແຕ່ວ່າການປິດການເປີດເນາະ ມັນກະມີກຳນົດເວລາ ມີກຸ່ມລູກຄ້າເນາະ. ຖ້າເຈົ້າປິດເປີດເຖິງໂມງ ເຈົ້າກໍໄດ້ກຸ່ມລູກຄ້າທີ່ຖືວ່າດີ. ຖ້າຂາຍເຄື່ອງເກີນໂມງ ເກີນກຸ່ມລູກຄ້າເນາະ ເຈົ້າກໍບໍ່ໄດ້ຫຍັງ. ອັນນີ້ມັນກໍເສຍເວລາເຈົ້າຊື່ໆ. ເຮົາຕ້ອງໄດ້ເລືອກເບິ່ງວ່າເຮົາຈະເອົາແບບໃດເນາະ ແບບໃດມັນເໝາະສົມທີ່ສຸດ ເຮົາກໍເລືອກແບບນັ້ນ ມັນຈະເປັນສິ່ງທີ່ດີທີ່ສຸດ. ກະຖ້າໃຜຢາກເຮັດເນາະ ກໍສາມາດເຮັດໄດ້ເນາະ. ງານມັນເປັນວຽກທີ່ງ່າຍໆ ແຕ່ວ່າມັນຕ້ອງໄດ້ລົງທຶນ. ຖ້າເຈົ້າບໍ່ໄດ້ໃຫຍ່ພໍ ເຈົ້າກໍຊື້ມາເທື່ອນ້ອຍເນາະ. ເລືອກແຕ່ລະບ່ອນມາ ເລືອກແຕ່ລະບ່ອນສິນຄ້າທີ່ວ່າເຈົ້າຈະໄດ້ຂາຍ ແລ້ວກໍເຈົ້າກໍເລືອກມາຂາຍ. ອາດຈະມີຕູ້ແຊ່ ມີແມ່ນຫຍັງໃຫ້ເຈົ້າເນາະ ເພື່ອຄວາມສະດວກ. ເຈົ້າກໍຈະຂາຍ ຖ້າຂາຍຍ່ອຍເຈົ້າກໍໄດ້ກຳໄລຫຼາຍ. ມື້ໜຶ່ງຖ້າຂາຍໄດ້ຈຳນວນເນາະ ບາງເທື່ອມັນກໍອາດຈະຫຼາຍກວ່າທີ່ເຮົາເຮັດວຽກເນາະ. ບາງຄົນເຮັດວຽກໄດ້ເງິນ 2 ລ້ານ 2 ລ້ານ 5 ເນາະ ມັນກະທຽບກັບປະມານເງິນມື້ລະແສນ ມື້ລະແສນ. ບາງເທື່ອເຮົາຂາຍສິນຄ້າມັນກະໄດ້ ແຕ່ວ່າຂ້ອຍຂາຍຢ່າງອື່ນບາງໂຕເນາະ ຂ້ອຍກໍຂາຍມັນກະເກີນລະ. ມື້ໜຶ່ງມັນກະກຳໄລຫຼາຍກວ່າທີ່ວ່າຈະມານັ່ງເຮັດວຽກຫ້ອງການ. ອັນນັ້ນມັນເສຍເວລາເນາະ ບາງເທື່ອກະບໍ່ໄດ້ເໝາະກັບເຮົາ ແຕ່ວ່າບາງຄົນມັນກະເໝາະເນາະ ຖ້າຈະໄປເຮັດວຽກກ່ຽວກັບຫ້ອງການ. ແຕ່ວ່າຖ້າບາງຄົນນະບໍ່ເໝາະ ເຮົາຈະເຮັດວຽກຫ້ອງການມັນແມ່ນໃຊ້ເວລາ 8 ໂມງເຊົ້າ 4 ໂມງແລງ 5 ໂມງແລງ. ອັນນີ້ກໍຄືມັນກິນເວລາເຮົາໄປແລ້ວ ນັບເວລາເຮົາກັບບ້ານກໍເອົາໄປປະມານຊົ່ວໂມງໜຶ່ງ ກໍປະມານ 6 ໂມງ 6 ຫາ 10 ໂມງ ເຮົາຈະເຮັດຫຍັງໄດ້? ບາງຄົນກໍດຸໝັ່ນເນາະ ໄປຂາຍເຄື່ອງຕໍ່ ແຕ່ວ່າມັນກໍເມື່ອຍໜັກເຂົ້າໄປ ສະພາບຮ່າງກາຍກໍອາດຈະບໍ່ໄຫວກໍໄດ້. ແຕ່ວ່າຖ້າໃຜໄຫວກໍສາມາດສູ້ໄດ້ເນາະ ຈົນກວ່າຮ່າງກາຍມັນຈະພັງໄປ. ອັນນີ້ກໍເປັນຂໍ້ດີເນາະ ຂໍ້ເສຍກໍບໍ່ມີຫຍັງຫຼາຍ. ອັນນີ້ເຮົາຂາຍເຄື່ອງ ເຮົາກໍມາເວົ້າກ່ຽວກັບການຂາຍເຄື່ອງ ແຕ່ວ່າຈະມີຢ່າງອື່ນເນາະ ລົງໄປເລື້ອຍໆເນາະ ແບບເວົ້າເລົ່າສູ່ກັນຟັງ ຄ້າຍໆວ່າຈົ່ມໃຫ້ປັນໃຫ້ຟັງ ປະມານນີ້. ຂໍ້ດີຂໍ້ເສຍ ມີຫຍັງກໍຖາມໄດ້ເນາະ.